ວັດຖຸຜ່ານແວ່ນພຽງສອງອັນ ເຊິ່ງຂະໜານກັນເທົ່າກັບສູນ. ເຮົາຈະມານຳໃຊ້ສູດ ເຮົາຈະມາແທນຄ່າໄດ້ດັ່ງນີ້ເນາະ ແລ້ວເຮົາຈະໄດ້ອະສົງໄຂຮູບ. ເຮົາຈະມາສັງເກດເບິ່ງຮູບເລີຍ ຈາກທີ່ຮູບທີ່ເຮົາແຕ້ມ ວັດຖຸ A ກະທົບໃສ່ແວ່ນພຽງທີໜຶ່ງ ຈະເກີດເປັນຮູບ A1 ຫຼັງແວ່ນທີໜຶ່ງ ຫຼັງແວ່ນທີໜຶ່ງ ເຊິ່ງ S ເທົ່າກັບ S ຂີດ. ວັດຖຸ A ກະທົບໃສ່ແວ່ນທີສອງ ຈະເກີດເປັນຮູບ A2 ຢູ່ຫຼັງແວ່ນທີສອງ ເຊິ່ງ S ເທົ່າກັບ S ຂີດ. ເຊິ່ງ A1 ເປັນວັດຖຸໃຫ້ແວ່ນພຽງໂຕທີສອງ ເຮັດໃຫ້ເກີດເປັນຮູບ A1 ຢູ່ໜ້າພຽງທີສອງ ກໍຄື A1 ຂີດ. A2 ເປັນວັດຖຸໃຫ້ແກ່ແວ່ນພຽງທີໜຶ່ງ ເຮັດໃຫ້ເກີດເປັນຮູບ A2 ຢູ່ແວ່ນພຽງທີໜຶ່ງ ກໍຄື A2 ຂີດ. ຈາກບົດເລກທີ່ເຮົາໄດ້ສັງເກດຮູບມາ ມັນຈະເປັນແບບນີ້ ບໍ່ມີວັນສິ້ນສຸດ.